ວິດີໂອນີ້ນຳພາໂດຍອາຈານ ປາວີ ສຸວັນນະວົງ. ນຳສະເໜີໂດຍ ນາງ ມອນໄຊ ແສງສຸລີ ສາຂາຄູຟີຊິກ ປີ 1. ສະບາຍດີ, ມື້ນີ້ຈະມາອະທິບາຍກ່ຽວກັບປາກົດການຂອງຖົງແມ່ເຫຼັກ, ເຊິ່ງອຸປະກອນຂອງເຮົາມີຈອກແກ້ວ, ໄມ້ບັນທັດ, ປລາສຕິກ, ໄມ້ຖູ່ ແລ້ວກະເຫຼັກ, ແມ່ເຫຼັກ. ຈຸດປະສົງເພື່ອທົດລອງກ່ຽວກັບການດູດຂອງແມ່ເຫຼັກເລີຍ. ກໍລະນີທີໜຶ່ງ ເມື່ອເຮົາເອົາແມ່ເຫຼັກມາແປະໃສ່ກັບຈອກແກ້ວ, ເຮົາຈະສັງເກດເຫັນມັນຈະບໍ່ດູດກັນ ແລະ ຈະບໍ່ມີແຮງຍູ້ກັນ. ເມື່ອເວລາເຮົາເອົາມາແປະໃສ່ຢາງປລາສຕິກ ມັນກໍຈະບໍ່ດູດກັນເນາະ. ເມື່ອເວລາເຮົາເອົາມາໃສ່ກັບໄມ້ ມັນກໍຈະບໍ່ດູດກັນເນາະ. ສາເຫດທີ່ມັນບໍ່ດູດກັນເປັນຫຍັງ ມັນຈຶ່ງບໍ່ດູດກັນ ແລະ ມັນຈະບໍ່ມີແຮງຍູ້ໃດໆ. ກໍລະນີທີສອງ ເມື່ອເວລາເຮົາເອົາເຫຼັກມາເຂົ້າໃກ້ແມ່ເຫຼັກ ມັນຈະເກີດມີການດູດກັນ ແລະ ເມື່ອເຮົາເອົາເຂົ້າໃກ້ ປະມານນີ້ເນາະ ມັນຈະມີແຮງຍູ້ກັນອອກ, ຍູ້ກັນອອກ. ເຮົາຈະມາສັງເກດເບິ່ງງ່າຍໆເນາະ ໂຕນີ້ເນາະ. ເຮົາຈະສັງເກດເບິ່ງໂຕນີ້ ມັນຈະມີແຮງດູດເຂົ້າ ແລະ ເມື່ອເຮົາມາທາງນີ້ ມັນຈະມີແຮງດູດເຂົ້າ. ເມື່ອເຮົາເອົາເຂົ້າໃກ້ ມັນຍິ່ງມີແຮງຫຼາຍຂຶ້ນເທົ່ານັ້ນ ແລ້ວກໍເຮັດໃຫ້ມັນຕິດກັບແມ່ເຫຼັກ. ເປັນຫຍັງຈຶ່ງເປັນແບບນີ້? ເຊິ່ງເຮົາມາສະຫຼຸບກັນເລີຍເນາະ. ເມື່ອເວລາເຮົາເອົາແມ່ເຫຼັກມາກະທົບໃສ່ ຫຼືວ່າມາແປະໃສ່ຈອກແກ້ວ, ບັນທັດປລາສຕິກ, ໄມ້ຖູ່ ມັນຈະບໍ່ດູດກັນ ກໍເພາະວ່າຢູ່ໃນຈອກແກ້ວ, ຢາງປລາສຕິກ ແລະ ໄມ້ຖູ່ ມັນຈະບໍ່ມີແມ່ເຫຼັກ ແລະ ບໍ່ມີແຮງດຶງດູດໃດໆ ມັນຈຶ່ງບໍ່ດູດກັນຄືກັບເຫຼັກກັບແມ່ເຫຼັກເນາະ. ກໍລະນີທີສອງ ເມື່ອເຮົາເອົາເຫຼັກ ແລະ ແມ່ເຫຼັກເຂົ້າໃກ້ກັນ ມັນຈຶ່ງດູດ ກໍເພາະວ່າມັນເປັນທາດຊະນິດດຽວກັນ ແລະ ມີແມ່ເຫຼັກຢູ່ໃນຕົວນັ້ນ ມັນຈຶ່ງດູດກັນ ແລະ ຈຶ່ງມີແຮງຍູ້ກັນ ຈຶ່ງມີແຮງຍູ້ກັນເຂົ້າເນາະ.